ທັດສະນະຂອງ ຄຳເພົ້າ ຊັ່ງໄດ້ ນັກອອກແບບຊື່ດັງຂອງລາວ ເນື່ອງໃນໂອກາດວັນຊາດຄົບຮອບ 50 ປີ. ສະໜັບສະໜູນໂດຍ ເປັບຊີ. ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ທີ່ຈະມາເຖິງ, ທ່ານ ຄຳເພົ້າ ບົວພັນ ເຈົ້າຂອງຫ້ອງເສື້ອຄຳເພົ້າ ຊັ່ງໄດ້ ແລະ ເຈົ້າຂອງແບຣນແຈ່ວບອງຄຳເພົ້າ ຊັ່ງໄດ້ ໄດ້ມີທັດສະນະຕໍ່ການປະກອບສ່ວນຂອງຕົນເອງໃນການພັດທະນາທຸລະກິດ, ໂດຍສະເພາະວົງການການອອກແບບ, ການພັດທະນາແຟຊັນ, ເວທີນາງແບບ, ສາຍແບບ ແລະ ວົງການບັນເທີງວ່າ ຜົນງານ 10 ປີຜ່ານມາ ແມ່ນກໍໄດ້ຊ່ວຍເຫຼືອສັງຄົມ ໃນນາມຮອງປະທານມູນນິທິ 1624 ໄດ້ຊ່ວຍເຫຼືອປະຊາຊົນທີ່ຄອບຄົວຕ້ອງການຄວາມຊ່ວຍເຫຼືອ, ລະດົມທຶນຊ່ວຍເຫຼືອການສຶກສາໂຮງຮຽນທີ່ຢູ່ຫ່າງໄກສອກຫຼີກ, ລະດົມທຶນໃນການຕ້ານໄພໜາວ, ຕ້ານໄພນ້ຳຖ້ວມ ແລະ ປະກອບສ່ວນຊ່ວຍເຫຼືອສັງຄົມອີກຫຼາຍຢ່າງ, ໂດຍສະເພາະໃນວົງການບັນເທີງ, ວົງການອອກແບບ, ແຟຊັນ, ນາຍແບບ, ນາງແບບ ແລະ ການສະແດງໃນເວທີຕ່າງໆ. ສະບາຍດີ, ຂ້າພະເຈົ້າ ຄຳເພົ້າ ບົວພັນ ເປັນເຈົ້າຂອງຫ້ອງເສື້ອຄຳເພົ້າ ຊັ່ງໄດ້ເນາະ ແລ້ວກໍເປັນເຈົ້າຂອງແບຣນແຈ່ວບອງຄຳເພົ້າ ຊັ່ງໄດ້. ຜົນງານທີ່ຜ່ານມາ ອ້າຍຄຳເພົ້າກໍໄດ້ຊ່ວຍເຫຼືອສັງຄົມຫຼາຍໆຢ່າງເນາະ ໃນນາມທີ່ເປັນຮອງປະທານຊ່ວຍເຫຼືອຄົນທຸກຍາກ 1624 ກໍຄືໄດ້ໄປຊ່ວຍເຫຼືອຄົນທີ່ແບບຄອບຄົວທີ່ແບບອະນາຖາ, ຫຼັກໆກໍຄືຊິມີຊ່ວງໂຄວິດ ແລ້ວກໍຊ່ວງທີ່ແບບສ້າງໂຮງຮຽນ ແລ້ວກໍລະດົມທຶນເລື່ອງການສຶກສາຊ່ວຍເຫຼືອໂຮງຮຽນທີ່ເຂດນອກຊົນນະບົດເນາະ ແລ້ວກໍຕ້ານໄພໜາວ, ຕ້ານໄພນ້ຳຖ້ວມ, ທຸກສິ່ງທຸກຢ່າງເນາະ ຄືກໍມີສ່ວນຮ່ວມຫຼາຍໆຢ່າງ. ງານຂອງຄຳເພົ້າ ຊັ່ງໄດ້ນີ້ກໍຊິມີສົ່ງທ້າຍປີເກົ່າຕ້ອນຮັບປີໃໝ່, ອາດຈະມີຜົນງານໃໝ່ໆທີ່ມາໃຫ້ແຟນໆໄດ້ຕິດຕາມເນາະ, ຝາກຕິດຕາມຄຳເພົ້າ ຊັ່ງໄດ້ເດີ. ເນື່ອງໃນໂອກາດວັນຊາດຄົບຮອບ 50 ປີເນາະ, ຂ້າພະເຈົ້າ ຄຳເພົ້າ ຊັ່ງໄດ້ເນາະ ຂໍອວຍໄຊໃຫ້ພອນທາງພາກລັດ, ການນຳທຸກອົງກອນທະຫານ, ຕຳຫຼວດ ແລ້ວກໍອົງກອນທຸກບໍລິສັດ, ທຸກຄົນປະຊາຊົນໃນປະເທດລາວ ຂໍໃຫ້ມີສຸຂະພາບແຂງແຮງທຸກຄົນເລີຍເຈົ້າ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.